ວັນທີ 4 ພະຈິກ 2025 ນີ້, ຄະນະໂຄສະນາອົບຮົມແຂວງ ຮ່ວມກັບຄະນະປົກຄອງເມືອງຫ້ວຍຊາຍ ໄດ້ເປີດຊຸດອົບຮົມຄວາມຮູ້ພື້ນຖານດ້ານການເມືອງ, ການປົກຄອງ, ການສ້າງບ້ານພັດທະນາ ໃຫ້ປະຊາຊົນລຽບຕາມຊາຍແດນ ຢູ່ກຸ່ມບ້ານຫ້ວຍຊາຍນ້ອຍ, ເມືອງຫ້ວຍຊາຍ, ແຂວງບໍ່ແກ້ວ, ໂດຍການເຂົ້າຮ່ວມຂອງສະຫາຍ ຄຳກອງ ທຳມະເທວາ, ຫົວໜ້າກົມອົບຮົມສູນກາງພັກ, ມີບັນດາຄະນະປະຈຳ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ຄະນະຮັບຜິດຊອບຊຸດອົບຮົມຂັ້ນສູນກາງ, ຂັ້ນແຂວງ, ຂັ້ນເມືອງ, ຄູອາຈານສອນ, ເລຂາຄະນະພັກຮາກຖານກຸ່ມບ້ານຫ້ວຍຊາຍນ້ອຍ, ເລຂາຄະນະພັກຮາກຖານບ້ານໃຫຍ່ພັດທະນານ້ຳປຸກ, ແຂກຖືກເຊີນ ແລະ ສຳມະນາກອນເຂົ້າຮ່ວມ. ສະຫາຍ ສົມສັກ ປິ່ນແກ້ວ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ ໄດ້ມີຄຳເຫັນວ່າ ການເປີດອົບຮົມຄັ້ງນີ້ ແມ່ນເປັນການຈັດຕັ້ງປະຕິບັດຕາມມະຕິຕົກລົງຂອງຄະນະປະຈຳພັກເມືອງຫ້ວຍຊາຍ ເພື່ອໃຫ້ປະຊາຊົນ, ອົງການຈັດຕັ້ງບ້ານ ມີຄວາມຮູ້ພື້ນຖານດ້ານການເມືອງ, ການປົກຄອງ, ດ້ານການສ້າງບ້ານພັດທະນາ ເພື່ອແນໃສ່ປັບປຸງ ແລະ ຍົກສູງຄຸນນະພາບການຈັດຕັ້ງປະຕິບັດໜ້າທີ່ວຽກງານທີ່ຕິດພັນກ່ຽວກັບວຽກງານການເມືອງແນວຄິດໃຫ້ສູງຂຶ້ນ. ພ້ອມກັນນັ້ນ ກໍເປັນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຕ່າງໆຂອງພັກວາງອອກໃຫ້ປາກົດຜົນເປັນຈິງ. ແຕ່ວ່າບາງທ່ານ ບາງສະຫາຍຫັ້ນ ບາງເທື່ອກໍບໍ່ທັນໄດ້ຝຶກອົບຮົມທາງດ້ານທິດສະດີ ແລ້ວກໍເອົາຄວາມຮູ້ຄວາມສາມາດອັນນີ້ໄປຈັດຕັ້ງປະຕິບັດ ມີຫຼາຍອັນມີຜົນສຳເລັດ ແລ້ວກໍຫຼາຍອັນກໍມີຂໍ້ຄົງຄ້າງອັນນັ້ນ. ສະນັ້ນເທື່ອນີ້ນີ້ ພວກເຮົາຈຶ່ງເອົາທິດສະດີອັນນີ້ເຂົ້າມາຝຶກອົບຮົມໃຫ້ຮັບຮູ້ທາງດ້ານທິດສະດີ ເພື່ອຈັດຕັ້ງປະຕິບັດໃຫ້ມັນສອດຄ່ອງ ໃຫ້ມັນຖືກຕ້ອງກັບສະພາບຄວາມເປັນຈິງຫັ້ນແຫຼະ. ກໍໃຫ້ມີຄວາມຮັບຮູ້ເຂົ້າໃຈເຖິງລະບົບການປົກຄອງຂອງການຈັດຕັ້ງ ກໍຄືຂອງພັກຂອງລັດເຮົານີ້ໃຫ້ມັນໜັກແໜ້ນ. ບາງເທື່ອນີ້ເຮົາປະຕິບັດຜ່ານມາກໍມີອັນຖືກແດ່ ມີອັນຜິດແດ່ ຄືເວົ້າແຫຼະ. ແຕ່ວ່າການພົວພັນຕິດພັນກັບບັນດາຊາຍແດນອັນນີ້ ເຮົາຕ້ອງເຮັດແນວໃດເພື່ອຮັບປະກັນຄວາມສະຫງົບ ຄວາມເປັນລະບຽບຮຽບຮ້ອຍ ເພື່ອຮັບປະກັນໃຫ້ປະຊາຊົນເຮົາໄດ້ທຳການຜະລິດ ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນໄດ້ຮັບການປັບປຸງດີຂຶ້ນອັນນັ້ນ ແລະ ເພື່ອເສີມຂະຫຍາຍມູນເຊື້ອຂອງພັກຂອງຊາດອັນນີ້ ເພື່ອຍົກສູງຄວາມສາມາດຂອງຄະນະພັກ ໜ່ວຍພັກຮາກຖານອັນນີ້ ໃຫ້ມີຄວາມຮັບຮູ້ເຂົ້າໃຈຕື່ມ. ບາງເທື່ອນີ້ກໍຮັບຮູ້ຢູ່ ເຂົ້າໃຈຢູ່ ບາງເທື່ອການຈັດຕັ້ງປະຕິບັດມັນກໍບໍ່ຄືທິດສະດີເນາະ ບາງອັນມັນຊິເປັນຄືນັ້ນ. ສະນັ້ນເຮົາຕ້ອງໄດ້ຮຽນເປັນລະບົບ ໃຫ້ມັນເປັນລະບົບ ໃຫ້ມັນມີຄວາມຮັບຮູ້ເຂົ້າໃຈໃນການນຳພາຂອງຄະນະພັກ ຄະນະຮາກຖານນີ້. ຄັນເວົ້າແທ້ນີ້ແມ່ນວຽກຂອງເຮົານີ້ແຫຼະ ວຽກຢູ່ຮາກຖານ ຢູ່ຂັ້ນບ້ານ ອັນນີ້ເປັນຜູ້ຈັດຕັ້ງປະຕິບັດຕົວຈິງ. ຄັນຊັ້ນເຮົາຮູ້ແຕ່ປະຕິບັດຕົວຈິງ ບັດບໍ່ຮູ້ທິດສະດີ ມັນກໍບາງເທື່ອກໍການຊີ້ນຳນຳພາ ຫຼືວ່າການເຮັດ ບາງເທື່ອກໍຈະບໍ່ຮັບປະກັນ. ຈາກນັ້ນ, ຄະນະຮັບຜິດຊອບຍັງໄດ້ຜ່ານເອກະສານອົບຮົມປະຊາຊົນຢູ່ບ້ານລຽບຊາຍແດນ ກ່ຽວກັບການສ້າງບ້ານພັດທະນາ, ການແກ້ໄຂຄວາມທຸກຍາກດ້ວຍການຜະລິດເປັນສິນຄ້າ, ຊາດລາວ, ຄົນລາວ ແລະ ມູນເຊື້ອອັນສະຫງ່າລາສີຂອງປະຊາຊົນລາວ, ລະບົບການເມືອງ, ການປົກຄອງ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອຍົກສູງຄວາມສາມາດ ນຳພາໜ່ວຍພັກບ້ານ, ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນລາວຮອບດ້ານ. ຊົນລຽບຕາມຊາຍແດນປະຈຳປີ 2025.